ພິທີປະກາດບົ່ງຕົວແຕ່ງຕັ້ງຄະນະປະຈຳພັກ, ກຳມະການຄະນະພັກ ກອງບັນຊາການທະຫານແຂວງວຽງຈັນ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 26 ມີນາ ປີ 2026 ທີ່ຜ່ານມານີ້ ໂດຍການເປັນປະທານຂອງສະຫາຍ ພອນແກ້ວ ຂຸນພົນ ຮອງເລຂາຄະນະບໍລິຫານງານພັກແຂວງວຽງຈັນ, ຜູ້ຊີ້ນຳວຽກງານພັກ, ພະນັກງານ, ມີສະຫາຍ ພົນຈັດຕະວາ ສຸດໃຈ ມະຫາວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງ ກອງບັນຊາການທະຫານແຂວງວຽງຈັນ, ບັນດາສະຫາຍໃນຄະນະປະຈຳພັກ, ຄະນະພັກ, ຕາງໜ້າຈາກຄະນະຈັດຕັ້ງແຂວງ, ປ້ອງກັນຄວາມສະຫງົບແຂວງ, ຫ້ອງການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ຄະນະພັກ, ຄະນະບັນຊາ, ພະນັກງານຫຼັກແຫຼ່ງ ຕະຫຼອດຮອດນາຍທະຫານເຂົ້າຮ່ວມ. ສະຫາຍ ກອງແພງ ແກ້ວພູທອນ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວຽງຈັນ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະປະຈຳພັກ ແລະ ກຳມະການຄະນະພັກ ກອງບັນຊາການທະຫານແຂວງ, ອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 11 ໝວດທີ 2 ມາດຕາທີ 13 ຄະນະປະຈຳພັກແຂວງວຽງຈັນ ຕົກລົງບົ່ງຕົວແຕ່ງຕັ້ງຄະນະປະຈຳພັກ, ກຳມະການຄະນະພັກ ກອງບັນຊາການທະຫານແຂວງ ຈຳນວນສີ່ສະຫາຍຄື ສະຫາຍພັນເອກ ເອັນວັນ ອິນມີໄຊ ເປັນຄະນະປະຈຳພັກ, ສະຫາຍພັນໂທ ຄຳສອນ ສາມຸນຕີ, ສະຫາຍພັນເອກ ກີທາວ ເພຍຫຼວງ, ສະຫາຍພັນໂທ ນິດທຳ ມັນລັນດອນ ເປັນກຳມະການຄະນະພັກ. ກອງປະຊຸມຍັງໄດ້ຜ່ານມະຕິຕົກລົງຂອງຄະນະພັກ ກອງບັນຊາການທະຫານແຂວງວຽງຈັນ ວ່າດ້ວຍການບົ່ງຕົວແຕ່ງຕັ້ງເລຂາຄະນະພັກຮາກຖານ, ຫ້ອງການເມືອງ, ຫ້ອງເສນາທິການ, ຫ້ອງການບໍລິຫານ, ເຊິ່ງມີລາຍລະອຽດຄື ສະຫາຍພັນເອກ ເອັນວັນ ອິນມີໄຊ ເປັນເລຂາຄະນະພັກຮາກຖານຫ້ອງການເມືອງ, ສະຫາຍພັນໂທ ສີວັນທອງ ວໍລະຈິດ ເປັນເລຂາພັກຮາກຖານຫ້ອງການບໍລິຫານ, ສະຫາຍພັນໂທ ຄຳສອນ ສາມຸນຕີ ເປັນເລຂາຄະນະພັກຮາກຖານຫ້ອງເສນາ ແລະ ສະຫາຍພັນເອກ ກີທາວ ເພຍຫຼວງ ເປັນຮອງເລຂາ, ພັນໂທ ກອງທະວີ ວົງປະເສີດ, ພັນໂທ ສາລໍ ຈົງເຕັງເຈຍຊາ, ພັນໂທ ບຸດດີ ດວງຜາສຸກ ເປັນກຳມະການຄະນະພັກຮາກຖານຫ້ອງເສນາທິການ. ພ້ອມດຽວກັນນີ້ ຍັງໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງວຽງຈັນ ວ່າດ້ວຍການແຕ່ງຕັ້ງຂັ້ນຫົວໜ້າພະແນກ, ຮອງພະແນກ ແລະ ຊ່ວຍວຽກຈຳນວນໜຶ່ງ. ໂອກາດນີ້ ສະຫາຍ ພອນແກ້ວ ຂຸນພົນ ຮອງເລຂາຄະນະບໍລິຫານງານພັກແຂວງວຽງຈັນ ກໍໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກຫຼາຍບັນຫາສຳຄັນ, ເຊິ່ງກ່ອນອື່ນກໍໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານຕໍ່ຜູ້ທີ່ໄດ້ຮັບການບົ່ງຕົວແຕ່ງຕັ້ງໃໝ່ໃນຄັ້ງນີ້, ໃຫ້ພ້ອມກັນຍົກສູງຄວາມຮັບຜິດຊອບຂອງຕົນໃຫ້ສູງກວ່າເກົ່າ, ສືບຕໍ່ຊີ້ນຳນຳພາ, ສຶກສາອົບຮົມການເມືອງ, ນຳພາແນວຄິດ, ຝຶກຝົນຫຼໍ່ຫຼອມຕົນເອງທາງດ້ານຄວາມຮູ້, ຄວາມສາມາດ, ຄຸນສົມບັດ, ສິນທຳປະຕິວັດ ແລະ ປັບປຸງແບບແຜນວິທີເຮັດວຽກ ບົນພື້ນຖານເສີມຂະຫຍາຍຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ ແລະ ເປັນແບບຢ່າງນຳໜ້າໃນການປະຕິບັດບັນດາຂໍ້ກຳນົດກົດລະບຽບຕ່າງໆໃຫ້ເຂັ້ມງວດ, ເອົາໃຈໃສ່ປັບປຸງໜ່ວຍພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ຖືເອົາຫ້າຫຼັກການສາມທິດນຳຂອງພັກເປັນໄມ້ຫຼາວັດແທກຄຸນທາດການເມືອງ ໃນການປັບປຸງກໍ່ສ້າງພັກ ໃຫ້ມີຄວາມໜັກແໜ້ນເຂັ້ມແຂງທັງສີ່ດ້ານ, ຍົກສູງການອົບຮົມຫັດແອບການເມືອງ, ການທະຫານ, ວິຊາສະເພາະຂອງແຕ່ລະເຫຼົ່າຮົບໃຫ້ເຂັ້ມແຂງໜັກແໜ້ນ, ພ້ອມກັນນຳພາກອງທັບກ້າວຂຶ້ນຕາມແບບແຜນ ແລະ ທັນສະໄໝ.